2G ຍຸກແຫ່ງການເຊື່ອມຕໍ່ບັນດາອຸປະກອນມືຖື 3G ການເຊື່ອມຕໍ່ໂທລະສັບມືຖືກັບອິນເຕີເນັດ 4G ປົດປ່ອຍພະລັງງານຂອງໂທລະສັບສະມາດໂຟນທັງໝົດ ໄດ້ປ່ຽນແປງຊີວິດຂອງພວກເຮົາ. 5G ໃຫ້ຄວາມໄວໃນການເຊື່ອມຕໍ່ 50 ເທົ່າຂອງ 2G 3G ແລະ 4G ບວກລວມກັນ. 5G ໄດ້ຖືກຄິດໄລ່ກ່ຽວກັບຄວາມປອດໄພໃນເວລາອອກແບບ. ສະນັ້ນ 5G ແມ່ນປອດໄພກວ່າເຕັກໂນໂລຢີລຸ້ນກ່ອນ. 5G ຈະສ້າງອະນາຄົດໃໝ່ທັງໝົດ. ທຸກໆຄົນແມ່ນສາມາດໄດ້ເຊື່ອມຕໍ່, ສ້າງ ແລະ ແບ່ງປັນຂໍ້ມູນໄດ້ໄວທີ່ສຸດໂດຍບໍ່ມີການຂັດຂວາງໃດໆ. ທຸກຄົນ, ທຸກບ່ອນ, ທຸກເວລາ ແມ່ນສາມາດເຊື່ອມຕໍ່ກັບອິນເຕີເນັດມືຖືດ້ວຍຄວາມໄວທຽບເທົ່າກັນກັບອິນເຕີເນັດສາຍໃຍແກ້ວ. 5G ເຊື່ອມຕໍ່ອິນເຕີເນັດສຳລັບທຸກສິ່ງທຸກຢ່າງໃນຂະໜາດໃຫຍ່ ໃນຫຼາຍຂົງເຂດຂະແໜງການແຕກຕ່າງກັນ. ທຸກໆບໍລິການກໍຄືຄວາມຕ້ອງການໃນການບໍລິຫານທັງໝົດຂອງສັງຄົມ ຈະຖືກຮັບປະກັນກ່ຽວກັບຊັບພະຍາກອນຕາມຄວາມຕ້ອງການໃນເຄືອຂ່າຍດຽວ. ບັນດາພາຫະນະທີ່ໄດ້ເຊື່ອມຕໍ່ໄປຮອດຈຸດໝາຍປາຍທາງຢ່າງວ່ອງໄວ ແລະ ປອດໄພກວ່າເກົ່າ ແລະ ອາດຈະປົກປ້ອງປະຊາຊົນຈາກເຫດການຕ່າງໆ ກ່ອນທີ່ມັນຈະເກີດຂຶ້ນ. ດ້ວຍເທັກໂນໂລຢີ 5G ພະລັງງານເຊື່ອມຕໍ່ຈະຂະຫຍາຍທ່າແຮງຂອງພວກເຮົາໃຫ້ສູງສຸດ. ດ້ວຍ 5G ທຸກສິ່ງທຸກຢ່າງສາມາດບົ່ງບອກສຽງຂອງຕົນເອງໄດ້.